ກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ກັນເໝິດສູ່ຜູ້ສູ່ຄົນ ບໍ່ວ່າທາງໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈາມຳອີກແລ້ວ. ຕອນນີ້ສາວຫຼ້າໃຫຍ່ເພິ່ນກະເລີກວຽກແລ້ວເນາະ ບ່າວຈາມຳກໍຊິຍ່າງໄປຫາແມ່ຕູ້ເນາະ ວ່າເພິ່ນເຮັດຫຍັງຢູ່ເນາະ ຕອນແລງໆເນາະ. ໂດຍເນາະ ໄປຖາມສາວຫຼ້າໃຫຍ່ ເພິ່ນມາເຮືອນມາຊານແລ້ວ ເພິ່ນເມື່ອຍບໍ່ເນາະ ມື້ນີ້ຂາຍເຄື່ອງດີບໍ່ເນາະ. ໂອເຄເນາະ ໄປຕິດຕາມຮັບຊົມນຳກັນເລີຍເດີ. ຫຼ້າໃຫຍ່ເພິ່ນກໍເລີກງານແລ້ວເນາະ. ສະບາຍດີສາວຫຼ້າໃຫຍ່. ໂດຍ ສະບາຍດີ. ມື້ນີ້ຂາຍເຄື່ອງດີບໍ່? ຂາຍດີຢູ່. ເນາະ ເມື່ອຍບໍ່? ເມື່ອຍ. ດົມຢາດົມ. ສູ້ໆຕໍ່ໄປເນາະ. ຕອນນີ້ເຮົາກໍໃຫ້ສາວຫຼ້າໃຫຍ່ເພິ່ນຊິດເບັດກ່ອນເນາະ ໃຫ້ເພິ່ນນັ່ງຢູ່ແຄມຂອງ ແຄມໜອງ ແຄມຂອງນີ້ເນາະ. ສະບາຍດີລູກໂຕໂນ່. ສະບາຍດີ. ໂຕໂນ່ມາແຕ່ໃສລູກ? ມາແຕ່ເຮັດວຽກ. ແນມກ້ອງນີ້ ໃຫ້ເຮັດວຽກຂາຍຫຍັງ? ຂາຍເຂົ້າປຽກ. ຂາຍເຂົ້າປຽກ ຂາຍເຝີ ຂາຍທອດມັນທອດກ້ວຍ. ໂຕໂນ່ເຮັດຫຍັງຊ່ອຍແມ່? ຫຍັງ? ໄປຫາແມ່ເຖົ້າ ເພິ່ນກິນເຂົ້າແລງກັບຫຍັງເນາະ? ເບິ່ງຄືຄຶ້ມຝົນ ແຕ່ຝົນກາຍເນາະ. ໂອ້ ແນມແຕ່ໄກ່ເພິ່ນເຮັດກິນບໍ່? ຄືງຽບໆ ພຸ້ນ. ສະບາຍດີແມ່ເຖົ້າ ເຫັນແລ້ວບໍ່ຮັງລິນ? ແລ້ວ ແລ້ວ. ບໍ່ ເຮັດກັບຕຸ່ນ. ເຫັນ. ພໍດີແລ້ວ ຖ້າຝົນຕົກ. ພໍດີ ລ້າງມັນສາກ່ອນ ຝົນຕົກກະ ອັນນັ້ນ. ໂດຍ ສະບາຍດີນ້ອງແອນນາ. ມາແຕ່ຂວດຖ່ານບໍ່? ຂວດຖ່ານຫາກັນແລ້ວ. ກິນເຂົ້າແລ້ວແມ່ເຖົ້າ? ຍັງ. ຍັງ. ອໍ ເອົາລູກຂຽດ ລູກຂຽດເອົາມາໃສ່ໄປສອນບໍ່? ໄມ່ໃຊ່ໄປສອນ. ໂອ້ ໃນນາຫັ້ນ. ເອົາເຮັດໂລດແຫຼະ. ຕຸ່ນເດ້ ໄປໃສ່ຕຸ່ນ. ແມ່ເຖົ້າເພິ່ນກະອຸຂຽດກິນແລງເນາະ. ໄດ້ຫຍັງກະກິນໄປເນາະແມ່ເຖົ້າ. ກິນໄປ. ໝົກປາແດກກະຍັງແຊບນະ. ປາແດກກະຍັງ ໝົກປາແດກແລ້ວກະຫາຜັກມາລວກຈ້ຳແລ້ວກະແລ້ວ. ຫາຜັກຫາເພິ່ນມາລວກ ມື້ນັ້ນ. ຜັກຫຍັງຫັ້ນນະ? ຜັກອີ່ຕູ ນີ້. ມື້ນັ້ນນະໄປຫາຜັກ. ມື້ເຮົາມາຫາ ເອົາ ແມ່ເຖົ້າໄປໃສແລ້ວ? ໄປເກັບມັນຜັກຂີ້ເຫຼັກບໍ? ໄປເກັບຜັກຂີ້ເຫຼັກ. ໄດ້ຈັກກອງ? ໄດ້ຈັກ ສາມນີ້ ໄດ້ 30. 30 ກັບ 30 ພັນເນາະ. 30 ພັນ. ພໍໄດ້ຊື້ໝາກເຜັດ ປາແດກ ແປ້ງນົວແຫຼະ. ຖືກເນາະແມ່ເຖົ້າເນາະ. ບັກຫຼາຍໆນີ້. ຈັກໜ່ອຍຮອດໜ້າຝົນມັນກະຕິດໂລດແຫຼະ. ມັນມີຫຍັງ ມັນແດດນະ. ມັນບໍ່ຕາຍໃດ໋. ມັນບໍ່ຕາຍ ຖືກຝົນມັນກະຂຶ້ນໃໝ່ແມ່ເຖົ້າ. ຫາກະປົງໂຄໂລໂຄເລ. ເຂົ້າສຸກແລ້ວເນາະ ຕຸ່ນໜຶ້ງເຂົ້າຕາເວັນເນາະ ຕຸ່ນເນາະ. ຈັກວ່າກິນຈັກເລາະນອນ. ໃສ່ໜ້ອຍໜຶ່ງ ຄ່ອຍເພີ່ມເອົາແມ່ເຖົ້າ ໃສ່ຫຼາຍເຄັມ ມາຕື່ມນ້ຳຫຼາຍໂພດ. ໂອ້ ຕື່ມນ້ຳຫຼາຍແທ້ ຢູ່ໄດ້ກິນ ເດັກນ້ອຍ. ເອີ້ນນາກະກິນນຳກັນນີ້ບໍ່? ກິນໄດ້ຊິ. ຫາຢູ່ຫັ້ນບໍ່? ຫາ ຫາ ຫາມາໃຫ້ກິນຢູ່ເນາະ. ໄດ້ສອງສາມສອບແລ້ວເນາະ. ໄກ່ຜູ້ເຈົ້າເດ້ຊະແມ່ເຖົ້າ? ມັນເຈັດປີ ຂ້ອຍຂາຍແລ້ວ. ໂອ້ ໄອ້ຜູ້ດຳມານັ້ນ. ເອີ ເຈັດປີມັນໄປກໍບໍ່ໄດ້. ເອີ ເພາະຢູ່ ຢ້ານມັນໂຊເຫິງ. ເອີ ມັນຢ້ານມັນເປັນໜອງຂ້າງໃນໄດ້. ມັນໄຂ່ຫັ້ນ ພໍໄດ້ຂາຍ ພໍໄດ້ກິນເນາະແມ່ເຖົ້າເນາະ. ເຮັດແຫ້ງໄວ້ໄດ້ຢູ່ບໍ່? ເອີ ຕາກແດດໄວ້ ລົນໄຟກໍໄດ້ ຊອຍໆ ເອົາຕອກຂຽນໄວ້. ເອົາ ເອີ ແມ່ເອົາລົດມາເນາະ ເອົາຖ່ານໃນມືດັງ. ບໍ່ ໄປປັດໄວ້ໄດ້ຊະ. ຍັງ ເອົາໄວ້ຂາຍກ່ອນ. ຫາກໍໄດ້ຊະເລີຍ. ເອົາໄວ້ຂາຍໂລດ ຍັງພໍໄດ້ໃຊ້ຢູ່. ເອົ້າ ຄືບໍ່ຕົກເນາະ ເບິ່ງຄືຝົນຊິຕົກພັດກາຍ. ເອີ ພໍໄດ້ນ້ຳ ທຳມະດາ. ເອີ ຝົນຕົກຈັກໜ້ອຍມັນກະກ້ຽງນະ ເຮົາກະເປີດຝາໄດ້ເລີຍ. ແປັບດຽວມັນກະເຕັມດອກເນາະແມ່ເຖົ້າ. ຕົກໝົດມື້ກະຫ້ວຍລົ້ນພຸ້ນແຫຼະ. ເອີ ຢູ່ເມດໄດ້ຫັ້ນນະ. ອໍ ຢາກເບິດແລ້ວບໍ່? ຄອກຫຍັງ ເຈົ້າເຮັດຄອກຫຍັງແມ່ເຖົ້ານະ? ອັນນັ້ນນະ. ຮະ? ໂອ້ຍ ຂ້ອຍເຮັດອັນໄກ່ນະ ມັນມີໄດ້ບ່ອນໄຂ່. ເອີ ຂ້ອຍເຮັດຕອກມາແລ້ວເອົາແພຢາງ ຍາມຝົນຕົກຫ້າມມັນໄຂ່ຢູ່ໄດ້ຫັ້ນ. ເອີ ບໍ່ໄດ້ກິນໄຂ່ ງົບມັນໃຊ້ງົບຫຼາຍເດ້ ນ້ຳມັນນີ້ບໍ່ຫຼຸດເລີຍ 3 ລ້ານ. ອັນດູດໜອງປີໜ້າ ດູດເປັນທິດພຸ້ນຍັງແຮງ. ດູດເປັນທິດ ຢາກເບິ່ງປາໃຫຍ່ນີ້ ປາຄໍ່ກໍຫຼາຍ. ປາມັນລະໃຫຍ່. ພໍໄດ້ແບ່ງຂາຍແດ່ ແລ້ວກະແບ່ງໃຫ້ພີ່ໃຫ້ນ້ອງກິນແດ່ແຫຼະ. ກິນກໍຂາຍ ກໍໄດ້ຂາຍຢູ່ເດ້ ໄດ້. ເຮົາມັກເຮັດແຫ້ງໄວ້ແມ່ເຖົ້າ. ເຮັດແຫ້ງກໍໄດ້ປາຄໍ່. ເຮັດແຫ້ງແຊບເດ້ປາຄໍ່. ປາຄໍ່ເຮັດແຫ້ງ. ເຮັດແຫ້ງແລ້ວປີ້ງເນາະ. ປີ້ງ ເອົາແກງ ເຈີຜັກເຈີຫຍ້າ. ຫອມເດ້. ໃສ່ຜັກຂະແຍງເດືອນສອງ. ຂະແຍງ ຜັກອັນນີ້. ຮ້ອນເອົ້າເນາະ. ເອົ້າ ເອົ້າ ເງິນແຫ້ງແລ້ວບໍ່ ຂອງກິນເຈົ້າ. ເງິນແຫ້ງບໍ່ປານ. ດັງໄວ້ຕະຫຼອດເລີຍເນາະ ເຕົາເຈົ້ານີ້. ໂອ້ຍ ດັງຕະຫຼອດ ດັງພີນີ້. ບໍ່ຍາກ ດັງຫຼາຍເທື່ອ ສຸມໃສ່. ອ້ອມລູກຮວກເນາະ. ໂອ້ ມີເນາະ ລູກຮວກເນາະ. ພໍໄດ້ກິນຢູ່. ພໍໄດ້ກິນ. ເອີຍ ນາຍເຊີນໄປຊື້ທີ່ຮ້ານອັນນັ້ນ. ອໍ. ໂອ້ຍ. ນັ້ນ ລູກໄກ່ເຈົ້າກໍແຜ່ຕະຫຼອດເນາະ ບໍ່ມີຫຍັງກໍ ມັນອັນນັ້ນເດ້ ສອງ ສີ່ ຫົກ ເຈັດໂຕ ແປດໂຕ. ນີ້ນັ້ນ ລະວັງແຕ່ໝານະ. ເອີ ລະວັງໝາແຫຼະ. ຢ້ານໝາ. ເອົາມາເຮັດໄກ່ອັນນັ້ນເລີຍ ນ້ອຍເລີຍ. ເອີ. ເອົາໂປ້ໄປຫາພື້ນນີ້ ເອົາໂປ້ມາໃຫ້ບ້ານ. ຫາກະປ່ອຍໄດ້ນີ້ລະ ຈະເລີ່ມມັນອອກ ເອົາມາໄວ້ຫັ້ນ. ເອີ. ເຫັນແມ່ມັນມີຫຍັງມັນຕາຍ. ຫັ້ນ ເອີ ໄປ. ກິນ. ສະບາຍດີນ້ອງຕຸນ ກິນເຂົ້າເນາະ. ເອົາ ກິນແມ່ເຖົ້າ ກິນແຕ່ວຽງຕາເວັນ. ກິນເຂົ້າແລ້ວກໍໄປນັ່ງຫຼິ້ນນຳອ້າຍ ໄປນັ່ງເຮັດເລ່ນໆນະ ນັ່ງເຮັດເລ່ນໆ. ນັ້ນນີ້ໄດ້ເຮັດກໍໄປນຳມັນ. ຈັກໜ້ອຍ. ຕອນນີ້ກໍຊິໃຫ້ແມ່ເຖົ້າເພິ່ນກິນເຂົ້າກິນນ້ຳ ບ່າວຈຳມ່ຳກໍຊິເອົາຂີ້ກະເດືອນເມືອສີດເບັດເນາະ ນັ່ງເລ່ນໆຢູ່ໃນແຄມຕູກເນາະ. ຍ່າງໄປຫຼິ້ນເດີແມ່ເຖົ້າເດີ. ກິນເຂົ້າກ່ອນນະ ມັນຮ້ອນ. ບໍ່ໝົດເນາະ ສອງຫຼານກັບຍາຍກິນນັ້ນຂຽດ. ຕຸນກໍກິນເຂົ້າຫຼາຍຢູ່ວ່າຕຸນ. ໂອເຄເນາະ ມາຮອດນີ້ກໍຝາກພໍ່ໆແມ່ໆເນາະ ເປັນກຳລັງໃຈໃຫ້ບ່າວຈຳມ່ຳແດ່ເດີ. ກົດຕິດຕາມບ່າວຈຳມ່ຳ ກົດໄລກົດແຊເນາະ. ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ບ່າວຈຳມ່ຳກໍຊິຂໍໂຕກັບເມືອກ່ອນເນາະ. ແມ່ເຖົ້າເພິ່ນກິນເຂົ້າກິນນ້ຳແລ້ວ ເພິ່ນຊິຍ່າງໄປຫຼິ້ນກັບນ້ອງຕຸນເນາະ. ເຈີກັນຄລິບໜ້າພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີເນາະ.